ຊິພາມາເບິ່ງທັດສະນະຄະຕິຂອງອາຈານເນາະ ຫຼືວ່າເປັນຄູເປັນອາຈານ ວ່າມີທັດສະນະຄະຕິແບບໃດ. ແອດມິນໄດ້ເຮັດຄລິບກ່ຽວກັບເນາະ ຄວາມບໍ່ໂປ່ງໃສຂອງເຈ້ນ້ອມ. ອາດຊິມີເຈົ້າໜ້າທີ່ລັດເນາະ ໄປມີສ່ວນກ່ຽວຂ້ອງ ຫຼືໄປມີສ່ວນອ່ຽວ ເພາະວ່າເນື່ອງຈາກເນາະ ເຈ້ນ້ອມເນ່ຍ ຮັບບໍລິຈາກຜິດກົດໝາຍ ບໍ່ມີການໄດ້ຮັບອະນຸຍາດເນາະ ທັງທີ່ວ່າຂະໜາດເນາະ ເຂົາແຈກຊອງຜ້າປ່າເນາະ ມອບບຸນຕ່າງໆເນ່ຍ ກໍຍັງໄດ້ມີຕາປະທັບທຸກຊອງເລີຍ ໃຫ້ມັນຖືກກົດໝາຍ ໄປຂໍອະນຸຍາດ. ແຕ່ວ່າໃນລັກສະນະນີ້ເປັນລັກສະນະຜິດກົດໝາຍແລ້ວ ອາດມີເຈົ້າໜ້າທີ່ໄປມີສ່ວນອ່ຽວ ຫຼືວ່າຮຽກເນາະ ຜົນປະໂຫຍດນຳເຈ້ນ້ອມກໍເປັນໄດ້. ແລະມີອາຈານຄົນນີ້ອອກມາດ່າແອດມິນ ໃຫ້ລົດຊົນ ໃຫ້ພິກົງພິການແນວນັ້ນແນວນີ້ ເຈົ້າຄືຊິເດືອດຮ້ອນແຮງເນາະ. ເປັນຄອມເມັນທີ່ຢາກພະຍາຍາມຫັກລ້າງ ຫຼືເປັນຄອມເມັນທີ່ເຂົ້າຂ້າງເນາະ ການສໍ້ໂກງ ຫຼືຄວາມບໍ່ໂປ່ງໃສໃດໆກະຢ່າໃນປະເທດລາວນີ້. ເພາະວ່າຫຍັງ? ເພິ່ນຄອມເມັນບອກວ່າ ຖ້າແມ່ນວ່າແອດມິນນີ້ຍັງເນາະ ມີຂໍ້ຜິດພາດຢູ່ຄືຄົນອື່ນໆເນາະ ແມ້ແຕ່ 1 ມິນກໍຢ່າຊິໄປເວົ້າໃຫ້ຜູ້ອື່ນ. ຮູ້ສຶກວ່າມີເຫດຜົນດີເນາະ ແລ້ວກໍມີຄົນໄປກົດໄລນີ້ ໂອ້ 40 ຄົນ ແຕ່ວ່າຄົນກົດໄລຂອງແອດມິນກໍ 50 ຄົນ 55 ຄົນ ກໍຮູ້ສຶກວ່າຫ່າງກັນປະມານ 15 ຄົນ ກໍຖືວ່າຫຼາຍເດ້ພີ່ນ້ອງ. ມັນສະແດງໃຫ້ເຫັນແນວໃດພີ່ນ້ອງ? ທັດສະນະຄະຕິ ຄວາມຄິດຂອງຄົນລາວ ມີອິດທິພົນເນາະ. ຖ້າແມ່ນວ່າມີຜູ້ມີຍົດມີຕຳແໜ່ງ ຫຼືເປັນພະນັກງານຂອງລັດອີ່ຫຍັງກໍແລ້ວແຕ່ ອອກມາສະແດງຄວາມຄິດເຫັນແນວໃດ ມັນກໍຊິມີຜົນຕໍ່ປະຊາກອນຂອງຄົນລາວ. ຄືຖ້າຢາກຊິມາຫັກລ້າງຄຳເວົ້າຂອງແອດມິນເນາະວ່າ ຖ້າແອດມິນຍັງບໍ່ດີພໍເນາະ ແມ້ແຕ່ 1 ມິນ ກໍຢ່າຊິໄປເນາະ ເວົ້າໃຫ້ຄົນອື່ນວ່າຄົນອື່ນໂກງແນວນັ້ນແນວນີ້. ຄວາມຄິດໃນລັກສະນະນີ້ນະ ເປັນຄວາມຄິດທີ່ພະຍາຍາມຫັກລ້າງ. ທຸກຄົນມີຄວາມຜິດພາດແມ່ນບໍ່? ແມ່ນ. ຂໍຖາມວ່າ ພໍ່ແມ່ຄົນໃດທີ່ຫຼິ້ນການພະນັນ ຫຼືກິນເຫຼົ້າສູບຢາແລ້ວ ສອນໃຫ້ລູກເຮັດບໍ່? ມີຍາດຕິພີ່ນ້ອງຄົນໃດເຮັດບໍ່ດີເນາະ ແລ້ວກະສອນໃຫ້ເຮົາເຮັດຕາມບໍ່? ເຖິງແມ່ນວ່າຄົນເຫຼົ່ານັ້ນເຂົາຊິເຮັດບໍ່ດີ ມີຂໍ້ຜິດພາດໃນໂຕ ມີກິນເຫຼົ້າສູບຢາຫຍັງກໍແລ້ວແຕ່ ເຂົາກໍຈຳເປັນຕ້ອງໄດ້ສັ່ງສອນຍາດຕິພີ່ນ້ອງ ຫຼືລູກຫຼານຂອງເຂົາອີກ ວ່າຢ່າເຮັດແບບນີ້ ເປັນສິ່ງທີ່ບໍ່ດີ. ແມ່ນຫຼືບໍ່ແມ່ນ? ແມ່ນ. ເຊັ່ນດຽວກັນພີ່ນ້ອງ ທີ່ຄົນເຮົາເນ່ຍ ມີຂໍ້ບົກຜ່ອງ ແມ່ນບໍ່? ມີຂໍ້ບົກຜ່ອງ. ຖາມວ່າມີຫຼາຍມີໜ້ອຍທໍ່ກັນບໍ່? ບໍ່ທໍ່ກັນເນາະ. ບາງຄົນກໍເລື່ອງຂີ້ໝູຂີ້ໝາເນາະ ເລື່ອງເລັກໆນ້ອຍໆ ແຕ່ບາງຄົນມັນເປັນເລື່ອງການໂກງ ມັນເປັນເລື່ອງເຮັດໃຫ້ລະບົບນີ້ມັນເສຍຫາຍ ການສໍ້ລາດບັງຫຼວງ ມັນຕ່າງກັນເດ້ພີ່ນ້ອງ. ແລ້ວກໍສິ່ງສຳຄັນເນ່ຍ ຄຳເວົ້ານີ້ເບິ່ງຄືຢາກເຕືອນເນາະ ຄົນທີ່ວ່າ ເອີຍ ຄັນບໍ່ບໍລິສຸດ ຫຼືວ່າຕົວເອງບໍ່ດີພໍ ຢ່າເວົ້າໃຫ້ຄົນອື່ນ ແຕ່ເນາະ ມັນຄືການສະໜັບສະໜູນນັ້ນເອງ. ນີ້ຄືການສະໜັບສະໜູນໃຫ້ມີການໂກງຕໍ່ໄປ. ເຫັນການໂກງເນ່ຍເປັນເລື່ອງປົກກະຕິ ຫຼືວ່າອາຈານຄົນນີ້ມີນິໄສການໂກງຢູ່ໃນໂຕບໍ່ ຈຶ່ງອອກຮ້ອນອອກລົນ? ຍັງຮູ້ສຶກວ່າອອກຮ້ອນອອກລົນ ມາປ້ອຍມາດ່າແອດມິນໃຫ້ລົດຊົນລົດຕຳ ໃຫ້ພິກົງພິການເນາະ. ການເນາະ ຊິມາປ້ອຍດ່າເນາະ ກໍບໍ່ເປັນຫຍັງ ແອດມິນເຂົ້າໃຈເນາະວ່າ ເຈົ້າອາດຊິມີຄວາມຄຽດແຄ້ນເນາະ ແຕ່ເນາະ ນ້ຳ ຖ້າແມ່ນວ່າເຮົາເສີບນ້ຳໃຫ້ແຂກກິນ ແຕ່ແຂກເຂົາບໍ່ກິນ ສຸດທ້າຍເປັນຈັ່ງໃດ? ນ້ຳນັ້ນກໍເປັນຂອງເຮົາ. ເຊັ່ນດຽວກັນເນາະ ແອດມິນເວົ້າເນາະ ຕໍ່ຊິໃຫ້ແອດມິນບໍ່ມີຄວາມບໍລິສຸດ ຫຼືວ່າບໍ່ເຄີຍຜິດພາດມາກ່ອນກໍຕາມ ແຕ່ສິ່ງທີ່ແອດມິນເວົ້ານີ້ເປັນການເນາະ ຢາກໃຫ້ການປ່ຽນແປງ ເປັນຄວາມເວົ້າຢາກໃຫ້ບ້ານເມືອງນີ້ປ່ຽນແປງໃນແນວທາງທີ່ດີ ຢາກໃຫ້ລົດການໂກງ ຢາກໃຫ້ກົດໝາຍເນ່ຍມັນເຂັ້ມງວດຂຶ້ນ. ດີບໍ່ພີ່ນ້ອງ? ຖ້າທຽບກັບຄຳວ່າ ຖ້າແມ່ນວ່າຕົວເອງບໍ່ດີພໍ ມັນກໍບໍ່ມີໃຜດີດອກ ນັບຕັ້ງແຕ່ພຸ້ນປະທານປະເທດລົງມາຮອດນາຍົກພຸ້ນ ມັນມີໃຜດີພໍ. ຖ້າຊິເວົ້າແບບຈັ່ງຊັ້ນນັ້ນ ທຸກຄົນ ແມ້ແຕ່ພະຢູ່ໃນວັດບໍ່ຈຳເປັນຕ້ອງມາເທດ ພະກໍຕ້ອງມີແຫຼະເນາະ ໃນຊີວິດເນ່ຍ ແນວທີ່ມັນບໍ່ດີບໍ່ງາມນະມີເນາະ. ຕອນຍັງນ້ອຍເຄີຍລັກ ຂອງບໍ່ ຫຼືອີ່ຫຍັງ ກ່ອນຊິມາບວດເປັນອາຈົງອາຈານນີ້ເນາະ ຄັນຊິເວົ້າແນວນັ້ນເນາະ. ຕໍ່ໃຫ້ບໍ່ມີໃຜດີ 100% ແຕ່ວ່າ ນະປັດຈຸບັນຄວາມຄິດເປັນຈັ່ງໃດ ນັ້ນສຳຄັນກວ່າເນາະ. ແອດມິນກໍບອກແລ້ວວ່າ ການເນາະ ຢາກໃຫ້ກົດໝາຍບ້ານເມືອງປ່ຽນແປງ ຫຼືວ່າໃຫ້ມັນເຂັ້ມງວດຂຶ້ນ, ແຕ່ຖ້າທຽບກັບອາຈານທ່ານນີ້ເນຍ ຢາກສະໜັບສະໜູນ ຢາກໃຫ້ມີການໂກງຕໍ່ໄປເນາະ. ນີ້ຄືການສະໜັບສະໜູນຢາກໃຫ້ມີການໂກງ ຄືແນວໃດ? ຄືທຸກຄົນເຮັດຜິດເບິດ, ມີຄວາມຜິດຄືກັນເບິດ, ໃຜຢາກໂກງກໍໂກງແມ່ນບໍ່? ກົດໝາຍບໍ່ເຂັ້ມງວດກໍຢ່າມັນແມ່ນບໍ່? ແລະ ແອດມິນທີ່ເຂົ້າໄປເບິ່ງນີ້ ຄົນທີ່ກົດໄລອາຈານທ່ານນີ້ເນຍ ອາດຊິມີລູກສິດໄປນຳ ເພາະວ່າເຫັນໂປຣໄຟລ໌ຍັງເບິ່ງແລ້ວຍັງໃນໄວສຶກສາທີ່ຖ່າຍຮູບໄປນຳກັນນັ້ນແຫຼະ. ແອດມິນນີ້ໜ້າສົງສານເນາະພີ່ນ້ອງເນາະ, ປະເທດຊາດບ້ານເມືອງນີ້ທີ່ມີແມ່ພິມຂອງຊາດນີ້ ມີນິໄສ ຫຼື ຄວາມຄິດຄວາມອ່ານແບບນີ້. ນີ້ມັນສະແດງໃຫ້ເຫັນວ່າຄຸນນະພາບຂອງ IQ ຫຼືວ່າແນວຄິດຫຼັກຄິດຫຼັກອ່ານຂອງປະຊາກອນຄົນລາວ ໂດຍສະເພາະເປັນອາຈານ ເປັນຄູນີ້ນະ ສຳຄັນແຮງເນາະ. ຄືເປັນເລື່ອງທີ່ໜ້າຫົດຫູ່ໃຈເນາະວ່າ ມີຄູມີອາຈານຄິດແບບນີ້, ມີຄູມີອາຈານສະໜັບສະໜູນການສໍ້ລາດບັງຫຼວງ, ສະໜັບສະໜູນການໂກງຊາດບ້ານເມືອງເນາະ. ນີ້ຄືການໂກງຊາດບ້ານເມືອງເນາະ. ຢາກໃຫ້ແອດມິນມິດ, ຢາກໃຫ້ແອດມິນບໍ່ໃຫ້ເວົ້າເລື່ອງການໂກງ, ບໍ່ຢາກໃຫ້ແອດມິນນີ້ເວົ້າກ່ຽວກັບກົດໝາຍທີ່ມັນບໍ່ມີຄວາມຍຸຕິທຳ, ມັນມີແຕ່ຄວາມເຫຼື່ອມລ້ຳ. ນີ້ຄືຄວາມປາດຖະໜາຂອງອາຈານທ່ານນີ້ເນາະ. ເພາະສະນັ້ນແລ້ວ ສິ່ງທີ່ອາຈານທ່ານນີ້ນີ້ປ້ອຍດ່າ ຫຼືວ່າສາບແຊ່ງແອດມິນນີ້ກໍແລ້ວແຕ່ເນາະ, ມີບອກວ່າສາທຸ ສາທຸ ລົງທ້າຍພ້ອມນີ້. ຖ້າແມ່ນວ່າແອດມິນບໍລິສຸດໃຈເນາະ ຢາກໃຫ້ມີການເນາະ ກົງໄປກົງມາກ່ຽວກັບການປະຕິບັດໜ້າທີ່ຂອງເຈົ້າໜ້າທີ່ບ້ານເມືອງ ໃຫ້ກົດໝາຍມັນເປັນກົດໝາຍຫັ້ນນະ. ແຕ່ເນາະ ຄວາມຄິດຂອງອາຈານທ່ານນີ້ເປັນຄວາມຄິດທີ່ເປັນອະກຸສົນ, ຢາກມາດັກ ຢາກມາຕ້ານແອດມິນ, ບໍ່ຢາກໃຫ້ແອດມິນເວົ້າ ຫຼືວ່າເຜີຍແຜ່ເລື່ອງເຫຼົ່ານີ້. ນີ້ຄືຄວາມຄິດອະກຸສົນເນາະ. ເບິ່ງແລ້ວຄືຄວາມຄິດເປັນເຫດເປັນຜົນໄດ້ວ່າ ຖ້າຄົນເຮົາເນຍບໍ່ມີຄວາມດີ 100% ຫຼືບໍ່ມີຂໍ້ບົກຜ່ອງແມ້ແຕ່ນິດດຽວ ຢ່າໄປເວົ້າໃຫ້ຄົນອື່ນ. ຖ້າດັ່ງນັ້ນນະ ອາຈານເອງກໍບໍ່ຈຳເປັນໄປສອນຄົນ, ເພາະວ່າໂຕອາຈານເອງກໍບໍ່ໄດ້ໝາຍຄວາມວ່າໂຕເອງດີທຸກປະການ ຫຼືວ່າດີ 100% ແມ່ນຫຼືບໍ່ແມ່ນ? ແມ່ນບໍ່? ບໍ່ຕ້ອງໄປບອກ ໄປກ່າວ ໄປເຕືອນ ຫຼືໄປສອນລູກສິດດອກ, ເພາະວ່າໂຕອາຈານເອງເນຍກໍຍັງບໍ່ທັນໄດ້ບໍລິສຸດ, ບໍ່ທັນໄດ້ດີ 100% ເລີຍ ແມ່ນບໍ່? ຖ້າຊິຄິດແບບນັ້ນນະ ທຸກຄົນບໍ່ມີໃຜດີ 100%. ແຕ່ສິ່ງສຳຄັນຄືຢ່າງທີ່ແອດມິນບອກ, ພໍ່ແມ່ຄົນໃດເຂົາຈະບໍ່ຍອມໃຫ້ລູກຂອງຕົວເອງເນາະ ຊິກິນເຫຼົ້າຫຼືສູບຢາ, ແຕ່ສຸດທ້າຍເຂົາກໍຍັງສອນໃຫ້ລູກຂອງເຂົາຢ່າໄປກິນເຫຼົ້າສູບຢາເດີ້ ຄືເກົ່າເນາະພີ່ນ້ອງເນາະ. ນີ້ຄືສັນຊາດຕະຍານຂອງຄົນປົກກະຕິທີ່ເນາະ ມີວຸດທິພາວະ, ມີຄວາມຄິດຄວາມອ່ານທີ່ມັນທ່ຽງທຳ. ໂອເຄ ຂໍຝາກໄວ້ເທົ່ານີ້.